ສະບາຍດີພີ່ນ້ອງ ມາເດີ ມື້ນີ້ກິນເຂົ້ານຳກັນ. ມື້ນີ້ຄຳຫຼ້າໄດ້ ອັນນ່າ ລາບປາຕອງ ເປັນຈັ່ງໃດພີ່ນ້ອງ ເປັນຕາແຊບບໍ່? ພີ່ນ້ອງກຽມອາຫານການກິນ ມາກິນນຳກັນເດີ. ລາບ ແລ້ວກໍແກງ ມາເລີ່ມກິນນຳກັນເລີຍເດີພີ່ນ້ອງເອີຍ. ກໍມີຂອງກັບໝາກແຕງ ກັບໜໍ່ໄມ້ ແລ້ວກໍຜັກກຸ້ມກະເດົານີ້ ກັບລາບປານີ້ ເຂົ້າກັນປານຫຍັງແລ້ວນີ້ ອາຫານແບບລາວໆແລ້ວນີ້. ຜູ້ໃດມັກອາຫານແບບລາວໆ ແລ້ວກໍຖືກໃຈຂະໜາດແລ້ວນີ້. ແລ້ວກໍມີຜັກສະຫຼັດນີ້ ກິນກັບ ແລ້ວກໍຜັກຫອມປ້ອມ ແລ້ວກໍຜັກຫອມລາບ. ຜັກຫອມລາບບໍ່ໄດ້ເອົາມາໃສ່ນີ້ເດ້ ໃສ່ແຕ່ຜັກບົ່ວ ເພາະວ່າຄັນເຮົາເອົາໄປໃສ່ນີ້ແລ້ວມັນ ອັນນ່າ ບັດເຮົາໄປ ອັນນ່າ ບໍ່ຢາກກິນດິບ ເຮົາກໍເອົາໄປຂົ້ວມາ ແລ້ວມັນຊິຍຸບກ່ອນ ແລ້ວເຮົາກັບເອົາ. ນີ້ ຫອມລາບ ແລ້ວກໍມີ ອັນນ່າ ໝາກລິ້ນໄມ້ນີ້ ໝາກລິ້ນໄມ້ ລິ້ນພ້າ ຫຼືວ່າໝາກເອື້ອງກາ ກໍແລ້ວແຕ່ຜູ້ຊິເອີ້ນເນາະ ລາວຄົນໄທເຮົາ. ກິນກັບລາບປານີ້ຫັ້ນ ແຊບຂະໜາດແຫຼະ. ແລ້ວກໍມີເຂົ້າໜຽວ ນີ້ ເຂົ້າໜຽວກໍໜຶ້ງຮ້ອນໆ ໃໝ່ໆ ມາກິນ. ກິນເຂົ້າຄົນດຽວ ບໍ່ມີໃຜກິນນຳດອກ ເພາະວ່າ ອັນ ລູກເຕົ້າເຂົາເຈົ້າກໍບໍ່ກິນ ກະສາມີລາວກໍໄປລາໄປງານລາວ ກໍກິນເຂົ້າຄົນດຽວ. ມາເດີພີ່ນ້ອງເອີຍ ກິນນຳກັນ. ມັນກໍມີອັນນ່າ ໂຕດິບ ແລ້ວກໍໂຕສຸກ. ມັກກິນໂຕສຸກກໍໄປຂົ້ວກ່ອນ ເຮົາເຮັດລາບເຮົາກໍໄປຂົ້ວ. ມັກກິນໂຕດິບກໍບໍ່ຂົ້ວ ແລ້ວແຕ່ເຮົາຊິມັກ ເຮົາຊິກິນ. ຖ້າມັກກິນແບບໃດເຮົາກໍເຮັດກິນຕາມໃຈມັກໃຈຊອບເຮົາ. ເລີ່ມກິນກັນເລີຍພີ່ນ້ອງເອີຍ. ເລີ່ມກິນກໍກັບອັນນ່າ ກຸ້ມກະເດົາ. ຫອມກໍກັບ ມັກກິນສຸກກໍກິນ ມັກກິນດິບກໍກິນ. ແຊບຫຼາຍພີ່ນ້ອງ. ເຮັດເອງກິນເອງ. ແຊບຢູ່. ຖ້າມັກແບບໃດເຮົາກໍໃສ່ ມັກເຜັດເຮົາກໍໃສ່ເຜັດ. ລາບປາຕອງມັນແມ່ນອາຫານລາວເຮົາທີ່ແຊບລະຢູ່ນະ ກໍມັກ. ມັນຈະແນວຂົມ ໝາກລິ້ນໄມ້ກໍຂົມ. ຂົມກະເຈົາກໍຂົມ ມັນຄືຂົມກະເຈົາເນາະ. ລາບປາກິນກັບເຂົ້າໜຽວ ເຂົ້າກັນນະ. ກະເດົາ. ເອົາ ຊິປ້ອນໃຫ້ພີ່ນ້ອງ ຜູ້ໃດເບິ່ງ ຜູ້ໃດຊົມ ກິນນຳກັນເດີ. ກິນໂຕດິບກໍແຊບໄປໜ້ອຍໜຶ່ງ ກິນໂຕສຸກກໍແຊບໄປໜ້ອຍໜຶ່ງ. ແຊບໄປຄົນລະຢ່າງ ແລ້ວແຕ່ຜູ້ມັກເລືອກກິນ. ແຕ່ວ່າຈະໃຫ້ດີສ່ຳ ໂຕປາເນາະ ເຮົາກໍບໍ່ຮູ້ວ່າມັນເປັນແບບໃດ. ຊິມີຫຍັງເຈືອປົນເຈືອປອມມາເນາະ ເຮົາກໍບໍ່ຮູ້ ແຕ່ວ່າເຮົາກໍກິນດິບ ກິນດິບມັນກໍບໍ່ປານໃດແລ້ວເນາະ. ສິ່ງທີ່ດີຈະກິນສຸກຫັ້ນແຫຼະດີທີ່ສຸດ. ແຕ່ແກງກໍຍັງບໍ່ໄດ້ເຮັດຈັກບາດ. ຈະວ່າຈັກຄຳ. ແກງຫົວແລ້ວກໍປາ ຫົວປາຕອງນີ້ລະ ໃສ່ສົ້ມ ຜົງໝາກຂາມ ເພາະວ່າຢູ່ອັນອາເມລິກາບໍ່ນີ້ ຄ່ອຍມີອັນໃບສົ້ມອີຫຍັງ ສົ້ມປາດອກປາດີຫຍັງກໍ ມັນກໍຫາຍາກ ກໍຊິໃສ່ສິ່ງທີ່ມີເນາະ ຜົງໝາກຂາມ. ນີ້ກໍໜໍ່ໄມ້ສົດໆ ໜໍ່ໄມ້ອາເມລິກາເນາະ ຍາມມັນອອກກໍໄປຫາມາ. ເອົາມາໃສ່ຟຣີເຊີໄວ້. ກິນເຂົ້າໜຽວກັບເຂົ້າກໍຢາກຕິດມືເລີຍເດ້ພີ່ນ້ອງເອີຍ ບໍ່ວ່າກັນເນາະ. ກິນເຂົ້າໜຽວ ເພື່ອກິນເຂົ້າໜຽວມັນຈະຮູ້ດອກ. ພີ່ນ້ອງໄດ້ຫຍັງມາກິນແດ່ມື້ນີ້? ຫາມາກິນພ້ອມກັນເດີ ແຊບໆເດີ. ມັນກໍບໍ່ມີຜູ້ກິນນຳ. ຮັດນ້ຳແກງກໍສອງບ່ວງສາມບ່ວງ ຊົງຄໍດີ ສົ້ມໆ. ຕົ້ມກະເດົາ. ມີແກງ. ແຊບບໍ່ພີ່ນ້ອງ? ຖ້າແຊບລະຫາເຂົ້າມານ້ຳມາກິນເດີ. ມີພື້ນທ້ອງມັນ ມັນດີ. ຕົ້ມກະເດົາ. ຫຸດ. ຄົນດຽວ ຕິດມື. ລູກເຕົ້າເຂົາເຈົ້າກໍຢູ່ຂອງໃຜຂອງມັນ. ແລ້ວກໍໄປຫຼິ້ນນຳໝູ່. ເຫຼືອແຕ່ແມ່ ເຫຼືອແຕ່ມາມີຢູ່ເຮືອນກິນເຂົ້າ. ເປີດແອມັນກໍເລີຍເຢັນນະເຂົາ ອັນແກງ. ລາບກຳລັງງາມ ສວນຫຼັງບ້ານ ສະອອນນະ ຜັກຫອມລະຍຳນີ້. ຫອມຫຼາຍ ເຮົາຈະກິນລາບ ລາບປາ ລາບປາຕອງເນາະ. ຫຼາຍອັນກິນ ຫຼາຍອັນກັບ ຫອມແຮມ ກໍເລີຍວ່າຢາກກິນລາບ. ຍົກໃຫ້ເບິ່ງອີກ ເບິ່ງຢູ່ຫັ້ນ ຂົ້ວ ເບິ່ງໜຶ່ງບໍ່ໄດ້ຂົ້ວ ເລືອກກິນ. ບໍ່ຂົ້ວກໍແຊບໄປໜ້ອຍໜຶ່ງ. ແມ່ຕູ້ແມ່ຕາຫາເຂົ້າມາກິນນຳກັນເດີ. ກິນລາບປາຕອງບ້ານເຮົາ. ກິນກັນແຊບໆ ຊິເປັນໝູ່ກັນ. ຕົ້ມໜັງປາ ວ່າ ກະດູກປາຕອງ ສົດຊົງດີ ຊົງຄໍດີ. ຄັນຜູ້ໃດເຂົ້າມາເບິ່ງ ລູກ ຫຼືວ່າຂະນ້ອຍ ມາເບິ່ງນ້ອງນຸ່ງກິນອາຫານ ແລ້ວກະຄັນມັກຄລິບນີ້ ລາບປາຕອງ ຂໍໃຫ້ກົດໄລກົດແຊ ເປັນກຳລັງໃຈໃຫ້ ເພື່ອສົ່ງເສີມຂະນ້ອຍ ລະຈະເຮັດຄລິບຕໍ່ໄປ ມີຫຍັງດີບໍ່ດີກໍຂໍອະໄພເດີພີ່ນ້ອງເອີຍ ດີບໍ່ດີກໍຢ່າສຸພາວ່າ. ຂໍໃຫ້ພີ່ນ້ອງທຸກຄົນຢູ່ດີມີແຮງ ປອດໄພຈາກໂລກໄພໄຂ້ເຈັບ. ພັດທະນາມາຈັ່ງມາພໍ້ກັນໃໝ່. ໂອເຄ ເທົ່ານີ້ເດີ ຢູ່ດີມີແຮງທຸກຄົນ ບາຍບາຍ.